ນໄດ້ຖ້ວນ ມາກມວຍໃຈ ບໍ່ແມ່ນວ່າຢາກໃຫ້ທຳທ່າມາຫົວໂຊນ້ຳຕາໄຫຼອອກມາເອງ ຍ້ອນຄວາມຮັກຍຸງທາງທີ່ ທາງເອັຟຊີໄດ້ມອບໃຫ້ກຳລັງໃຈສຳຄັນຍິ່ງ ຝາກຄວາມຮັກດ້ວຍໃຈຈິງ ເຮົາຈະມີມື້ນີ້ ຜັກດັນໃຫ້ຜູ້ສູ່ທາງ ຜົນງານມີບໍ່ຫ້າງວ່າງ ສຽງເທດແຕ່ລາວເດີມເປັນສຳນວນ ຄຳກອນເທດອວຍພອນເປັນທານ ມີສັດທາຕັ້ງໝັ້ນໃນສຽງຄຳເທດ ແລະ ສຳນຽງລາວພາກໃຕ້ ໄດ້ຟັງແລ້ວຊື່ນກາໃຈ ເອົາແສງທຳຊຶມຊັບໄວ້ໃນລະຫວ່າງດວງຈິດ ຂອບໃຈເດີ ຂອບໃຈເດີມວນມິດທີ່ເມດຕາປານີດ້ວຍ ພວກໜ້າທີ່ຍັງໄກເຄື່ອນ ເດືອນຫົວໃຈໄດ້ທຸກເມື່ອ ອາດຕະມານີ້ກໍບໍ່ແມ່ນໝາກຖົ່ວ ພຽງຂຶ້ນຄ້າງໄດ້ແລ້ວ ຊິລືມຈ່ອຍກາສາແບງ ຖ້ານ້ຳໃຈຍາດໂຍມທັງວັດລາວ ສອນເລກພຸດທາລາມນີ້ ກໍຍັງບໍ່ແຫ້ງແລ້ງ ຄວາມເຫີນຫ່າງບໍ່ມີເຫັນດອກເດີໂຍມ ປະເດັນຄືຄວາມຈິງໃຈ ທອດມາໄດ້ໄວ້ທັງພີ້ ແມ່ນວ່າປີເດືອນເຄື່ອນບໍ່ນານເຮືອນນັ້ນລືມງ່າຍ ຍັງດູດດື່ມຝັງຫົວໃຈ ໄກແຕ່ພຽງທ່ອນລ່າງ ຫ່າງແຕ່ພຽງທ່ອນດັ່ງ ຫົວໃຈຕັ້ງວ່າທ່ຽງຕົງ ຄວາມໝັ້ນຄົງເທົ່ານັ້ນເປັນສິ່ງທີ່ຢືນຢັນ ຄວາມສຳພັນຄືເຂັມວັດແທກອຸນຫະພູມຂອງໃຈຕ່າງ ມີຄວາມຫວັງບໍ່ໄໝໝັ້ງ ຄົງມີທາງໄດ້ຮ່ວມຕາ ແຮງໃຈໃຫ້ຈົ່ງເອົາ ຢ່າທັນເປົ່າແຕ່ສະດາຍ ຟ້າບໍ່ກຳນົດໄວ້ທັງເຊື້ອເຜົ່າ ແລະ ພົງພັນ ຄົນທັງຫຼາຍບໍ່ສຳຄັນ ຄວາມຮັກແພງນັ້ນແຂງກ້າ ສາທຸເດີ ຂໍໃຫ້ສຽງຂອງຂ້າສົມມາດົນຈິດໃຫ້ອາໄລນຳ ວ່າຈຳຈາກຖືວ່າຂອງຝາກຕ້ອນ ນຳມາຍ້ອມມາໄວ້ໃຈ ຄວາມຮັກຝັງໃຈແໜ້ນ ຄວາມຮັກແພງຝັງໃຈແໜ້ນ ເປັນແກ້ວແກ່ນຄືມົນຂັງ ບາດຍາມຊິຫ່າງ ຢ່າໄດ້ມີວັນສັງ ຊິນາຍແໜງທາງໜ້າ ຈະເປັນກາງແກ່ຄົນດຳ ພວກຖ້ອຍຄຳໃນຄັ້ງນີ້ ລ້ວນແຕ່ກັນຈາກຫົວໃຈ ໄດ້ສະເຫຼີຍເຖິງຄວາມໃນເປັນເລື່ອງຈິງທັງສິ້ນ ຄັນແຜ່ນດິນບໍ່ກົມໃຫ້ສັນຍາ ບໍ່ລືມທ່ານ ຄຶດຮອດເດີ ຕ້ອງໄດ້ຫ່າງ ຈຶ່ງຢາກຂໍນໍສັ່ງໄວ້ ຢ່າໄດ້ຈາງຈືດຈ້ອຍ ຄືຫອຍໄຂ່ນັ້ນກໍພໍ ຂໍໃຫ້ທ່ານໄດ້ຄິດພໍ ຄາວຟັງເທດກະແສສຽງແດ່ເດີ. ບັດນີ້ເຫັນສົມຄວນຊິດ່ວນລາສັດທາທ່ານ ຂໍໃຫ້ບ້ານເບື້ອງໜ້າຢ່າມີຄວາມທຸກໂສກ ໂລກກະຢ່າເຫັນເວນ ກະຢ່າຂ້ອງຄວາມໝອງເສົ້າເຈົ້າຢ່າມີ ແນວໃດດີໄດ້ເຂົ້າ ທັງເງິນທອງ ແລະ ແບ່ງບານຢ່າໄດ້ຂາດ ຂໍໃຫ້ຢູ່ລາບໄດ້ສົມໃຈທ່ານສູ່ປະການ ສຸກສາທຸກແສນສະຖານນັ້ນໄປວັນໃນດວງແດ ແຕ່ກະຍັງຝັງໃຈ ເພາະຫ່ວງໃຍອາໄລເຈົ້າ ຫາກບຸນເຮົາມີຄາວໜ້າ ຄົງໄດ້ມາຢ້ຽມກັນໃໝ່ ທຸກປານໃດຈະຕ້ອງໝົນ ຈົນປານໃດຈະຕ້ອງພາ ເພື່ອໄດ້ມາພົບພໍ້ໜ້າສັດທາເຈົ້າ ນັບວ່າບຸນ ຄວນເຄີຍສ້າງຄວາມໄວ້ ຄວາມເຄີຍສັ່ງຢ່າລືມຫຼົງ ຈົ່ງໝັ້ນຄົງຖາວອນ ສຸນິລັນດອນສັນຍາໄວ້ ບໍ່ເລີຍໄດ້ລະຖິ້ມ ຜັກການຈອງຢູ່ກາງທົ່ງ ບໍ່ເຄີຍດົງແກງໜໍ່ໄມ້ ທີ່ເຄີຍໄດ້ເວົ້າຮ່ວມພາ ເອົາໄວ້ໂອກາດໜ້າ ຟ້າສົ່ງຝົນອຳນວຍ ດ້ວຍວາຈາຂໍຢືນຢັນ ຈົ່ງວັດກັນດ້ວຍໃຈຕາ ຄວາມຫວັງມີບໍ່ໄມ້ໝາງ ບໍ່ມີທາງຊິລືມງ່າຍ ຕໍ່ໃຫ້ໂລກນີ້ງ່າຍຫຼືດິນຊາຍ ຍັງບໍ່ປີ້ນ ບໍ່ມີສິ້ນຄວາມອາໄລ ແມ່ນວ່າໄກໃນມື້ນີ້ ທຸກພື້ນທີ່ຂອງຫົວໃຈຢູ່ ມອບໃຫ້ສັດທາໂຍມ ຈົ່ງຖະໜອມຮັກສາໄວ້ ສັນຍາໃຈຍັງຄົງໝັ້ນ ບໍ່ມີພັນປີ້ນໄປ ນີ້ຄືຄວາມຈິງໃຈຂອງອາດຕະມາ ພະອາຈານນັນທະນາກອນ ສຸທຳມະໂກສານ ຝາກໃຫ້ຍາດໂຍມທຸກໆທ່ານ ບໍ່ມີມື້ ວາງຊິລືມເດີສັດທາເອີຍ. ເອົາ ກ່ອນຊິຈົບບົດບານ ພອນຊິສົ່ງສະໜອງໂຍມ ຂໍໃຫ້ມີຄວາມສຸກ ທຸກຢ່າມີມາຕ້ອງ ຂໍຂອບໃຈເດີໂຍມເຈົ້າ ສັດທາເຮົາຜູ້ຟັງເລື່ອງ ຂໍໃຫ້ສົມມາດມຸ່ງໃນໃຈເຈົ້າຜູ້ສູ່ແນວ ຈັ່ງວ່າສາທຸເດີ. ອາຍຸວັດຕະໂກ ຊີວິດໂຍມໃຫ້ລາບລື່ນ ມີອາຍຸຍືນນານ ທານະວັດຕະໂກ ທານະສານສົມບັດຢ່າຂາດແຄນໃຫ້ມີມາກ ສິລິວັດຕະໂກ ສິລິຍັງຄົງໝັ້ນເປັນມົງຄົນອັນລ້ຳເລີດ ຍະສະວັດຕະໂກ ຍົດຈົ່ງເກີດແກ່ເຈົ້ານັ້ນຄົງຝາກກຽດກະຈວນ ພະລະວັດຕະໂກ ພະລັງຫຼາຍບໍ່ເລືອດຮ້ອນໃຫ້ເໝືອນດັ່ງໄພສານ ວັນນະວັດຕະໂກ ສີສັນປານ ເທວາເທບະລາແສນສ້າງ ສຸຂະວັດຖະໂກ ປະສົບສັນໂຊກລາບ ສຸກລາບັນເບີກ ມໍລະບອນຄົບຖ້ວນ ຄວນຊິເອີ້ນເຈົ້າສັງລາ ວ່າຈາກກ່ອນເດີ ໂອ້ຍ ເຈົ້າພາບເຈົ້າສັດທາ ພ້ອມດ້ວຍຍາດໂຍມຜູ້ມານັ່ງຟັງທຳທຸກທ່ອນໜ້າ ອາດຕະມາລາກ່ອນ ສະບາຍດີ ໂຊກເຮົາມີຄົງເຈີກັນແຕ່ລະວັນມື້ໜ້າ. ໃນຕອນນີ້ອາດຕະມາຍົກມືຂຶ້ນໄຫວ້ໄຫວ້ ເປັນຄວາມໝາຍວ່າອາດຕະມາລາກ່ອນ ໂຊກເຮົາມີ ມີໂອກາດເຮົາຈັ່ງມາຕ່າວຍ້ອນນັ້ນມາພໍເຈົ້າພົບກັນ ໃນຈິດໃຈແສນໂສກກັນ ລຳພັນຍິ່ງອາໄລນຳ ມີເວນກຳຕ້ອງລາໄລຫ່າງໄກໄປຄົນກາງ ບຸນນຳພາມາໜ້ອຍ ຕື່ມບຸນນຳພາມາໜ້ອຍ ຂໍລາເດີທຸກໆທ່ານ. ໃນຕອນນີ້ເທດອາວະສານ ໃນຕອນນີ້ເທດໄດ້ອາວະສານພຽງສ່ຳນີ້ ຂໍສົມພອນຕອນທ້າຍ ສັດທາເຈົ້າ ຈົ່ງຈະເລີນເດີ ຈະເລີນເດີ. ຫາຍສາເດີຜູ້ຊຶມເສົ້າ ເຊົາສາເດີຜູ້ໄຂ້ປ່ວຍ ຖືກສາເດີຜູ້ຊື້ເລກຊື້ຫວຍ ຖືກສາເດີຜູ້ຊື້ພາເມືອບອນ ໃນໝູ່ນີ້ສຸຂີລ້ວນ ຜູ້ສຸຄົນເດີ ຂໍລາເດີ. ໂຍມ ປີໜ້າມາໃໝ່ເນາະ. ເອົາ ຂໍອະນຸໂມທະນາຂອບໃຈເດີ ສຳລັບຂອງຕົນຍາດໂຍມຜູ້ທີ່ແຖມສົມພານ ຜູ້ໃດແຖມກໍດີ ຂໍໃຫ້ຍາດໂຍມສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໄດ້ ຄວາມໄຂ້ຫ່າງໄກ ໂຊກດີມີໄຊ ປອດໄພທຸກປະການໃນຊີວິດ ຊັບສິນເງິນທອງ ໃຫ້ໄຫຼກອງເທມາ ມີກິນມີໃຊ້ ບໍ່ເຈັບບໍ່ຈົນເດີ ຍາດໂຍມທຸກຜູ້ທຸກຄົນ ໃຫ້ໄດ້ພົບພໍ້ໜ້າພໍ້ກັນອີກ ສ້າງບຸນຍາບາລະມີໃຫ້ແກ່ກ້າ ຄຸນພະສີລັດຕະນະໄຕ ປົກປັກຮັກສາຄຸ້ມຄອງ ອອກຕົນຍາດໂຍມເຈົ້າພາບສັດທາທຸກສາທຸກທ່ານ ສຸກໃດທີ່ປະເສີດ ພອນໃດທີ່ເລີດ ຂໍໃຫ້ເກີດແກ່ທຸກໆທ່ານ ໃຫ້ມີອາຍຸວັນນັງສຸຂັງພະລັງ ທຸກທິພາລາທິການທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ເອົາ ກ່ອນຊິຄາລະວະ ອາຈານວິລັດມີຫຍັງຊິຖະແຫຼງການອອກໃຫ້ຍາດໂຍມຟັງ? ຄາລະວະໂລດ. ຄາລະວະໂລດ ບໍ່ ຄາລະວະ ເອົາ ບໍ່ໄດ້ ຈັ່ງຄ່ອຍວ່າກັນເນາະ. ເອົາ ຊັ້ນນະ ເອົາໄປເທດກ່ອນ. ເລື່ອງວ່າຄາລະວະຫຼວງ ຄາລະວະຫຼວງກໍຄືຫຼັງຈາກ ເທດພະເວດລົງໄປເບິດແລ້ວ. ແມ່ນພິທີບ້ານເຮົາກໍແມ່ນເພິ່ນເອີ້ນວ່າຄາລະວະຫຼວງ ກໍຄືຄາລະວະຕອນເຮົາຢູ່ໃນນີ້ ເຮົາເຮັດຜິດເຮັດພາດ ຂໍໂທດຂໍອະໄພ ຂໍໂທດນຳພະສີອະລິຍະເມດໄຕ ມີພະພຸດ ພະທຳ ພະສົງເປັນຕົ້ນ ເປັນປະທານ.